ສະບາຍດີຕອນເຊົ້າເດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຊິມາເອົາໄກ່ ອັນນີ້ໄກ່ບ້ານເດີນີ້ ໄກ່ແບບໄກ່ບ້ານ ບ້ານເຮົາເລີຍ. ເຂົາອັນ ຊິມາແກງໃສ່ໝາກສະເຫວີເນາະ ອັນນີ້ບ້ານເອີ້ນໝາກສະເຫວີ ຫຼື ຜັກແມ້ວເນາະ ພາສາໄທເອີ້ນຜັກແມ້ວ ຫຼື ມະລະຫວານ ມະລະຫວານ ແຕ່ບ້ານເອີ້ນໝາກສະເຫວີ. ແຊບເດ້ແກງໝາກສະເຫວີ ມັນຊິຫວານໆ ນົວໆ. ນີ້ໄກ່ຂອງເຮົາ ອັນນີ້ໝາກພິກເນາະ ພິກແຫ້ງຫ້າໜ່ວຍ ຊິໃສ່ກັບເຂົ້າເບືອ ແຕ່ປອກຫອມແດງໃສ່ ແລ້ວກະຫັ່ນຕະໄຄໃສ່ດ້ວຍ. ເອົາໄປລ້າງກ່ອນ. ມີໃບມະກູດພ້ອມນະ ເຮົາຊິໃສ່ຕອນເອົາໄປຂົ້ວໄກ່. ໃສ່ຫອມແດງ ອັນນີ້ຕະໄຄທີ່ເຮົາໄປຊອຍນະ ໃສ່ເກືອໜ້ອຍໜຶ່ງ. ກ່ອນເຮົາຊິໄປຕຳນ້ຳພິກ ເຮົາຊິໄປຂົ້ວໄກ່ກ່ອນເນາະ ຊິໄດ້ຕົ້ມໄກ່ໄວ້ກ່ອນ. ນີ້ເຮົາຕຽມ ອັນນີ້ຕະໄຄ ໃບມະກູດ ແລ້ວກະມະຂາມປຽກເນາະ. ຕັ້ງໝໍ້ເປີດແກັສ ແລ້ວກະເອົາໄກ່ເຮົາລົງມາຂົ້ວເນາະ. ໄກ່ເຮົາລ້າງທຳຄວາມສະອາດແລ້ວລຽບຮ້ອຍເນາະ ເພາະວ່າເຮົາສັບໄວ້ຕັ້ງແຕ່ມື້ວັນອາທິດເຮົາຊື້ມາ. ລະຫວ່າງນີ້ເຮົາກໍປຸງໄດ້ເລີຍເນາະ ເພາະວ່າມັນຈະໄດ້ແບບດັບຄາວໄດ້ເລີຍ. ໃສ່ເກືອເນາະ ນີ້ເກືອລົງໄປ ຕາມດ້ວຍນ້ຳປາຫຼ້າ ນ້ຳປາແດກບ້ານເຮົາ ໃສ່ລົງໄປໜຶ່ງທັບພີ ໃສ່ປາແດກປຸງ. ຂາດບໍ່ໄດ້ກໍຄືຜົງຊູລົດ ຫຼື ແປ້ງນົວ ແລ້ວກະນ້ຳຕານນິດໜຶ່ງເນາະ ໃສ່ນ້ຳຕານນິດດຽວ. ສ່ຳນີ້ແຫຼະເຄື່ອງປຸງເຮົາ. ໃນເວລາເຮົາໃສ່ນ້ຳ ໃສ່ໝາກສະເຫວີ ຄ່ອຍຊິມເບິ່ງອີກລອບໜຶ່ງເນາະ ບໍ່ພໍດີເຮົາກໍເພີ່ມໄດ້. ເຮົາກໍຊິປຸງປະມານນີ້ກ່ອນ. ດຽວເອົາຕຽມນ້ຳສະອາດມາເທລົງ ໄກ່ເຮົາເລີ່ມສຸກ ຂົ້ວຈົນໄກ່ເຮົາ ສີມັນນັ້ນຈືດເນາະ ບໍ່ແດງ ເຮົາຈັ່ງເຕີມນ້ຳ ຂົ້ວໄປເລື້ອຍໆ. ນີ້ຊີ້ນໄກ່ເຮົາເລີ່ມສຸກແລ້ວເນາະ ເຕີມດ້ວຍນ້ຳສະອາດ ໃສ່ໄປໜຶ່ງຖ້ວຍ. ເຮົາກໍຊິຕົ້ມໄວ້ ເຮົາກໍຊິໄປຕຽມອັນເຄື່ອງແກງເນາະ ໄປຕຳເຂົ້າເບືອ ແລ້ວກໍໄປຕຽມຜັກຕຽມຫຍ້າເນາະ ເພື່ອມາໃສ່. ອັນນີ້ເຮົາກໍຕົ້ມໄວ້ ເພື່ອໄກ່ມັນຊິເປື່ອຍ ເພາະວ່າໄກ່ບ້ານນີ້ມັນຍາກເປື່ອຍນະ ມັນໜຽວ. ນີ້ປິດໄວ້ກ່ອນ. ເຂົ້າເຮົາຂຶ້ນພໍດີເນາະ ດຽວຊິກເຂົ້າກ່ອນ ຄ່ອຍໄປຕຳແຈ່ວ ເອີຍ ໄປຕຳເຄື່ອງແກງ. ນີ້ເຮົາມາຕຳເຄື່ອງແກງຂອງເຮົາ ມີເຂົ້າເບືອ ຕະໄຄ ຫອມແດງ ແລ້ວກໍພິກແຫ້ງ. ສ່ຳນີ້ແຫຼະ ເຄື່ອງແກງແບບສາວສາລະວັນນະ. ພາກອື່ນບໍ່ຮູ້ເຂົາແກງຈັ່ງໃດນະ ແຕ່ວ່າພາກໃຕ້ຂອງລາວເຮົາກໍຊິແກງປະມານນີ້ແຫຼະ. ແຕ່ວ່າເປັນແຕ່ບາງບ້ານເດີ ບາງບ້ານເຂົາອາດຊິບໍ່ແກງຄືຂ້ອຍກໍໄດ້ເນາະ. ແຕ່ຂ້ອຍ ບ້ານຂ້ອຍແກງຈັ່ງຊີ້ແຫຼະ ຂາດເຂົ້າເບືອບໍ່ໄດ້ ທຸກເມນູທີ່ແບບແກງຕ້ອງໃສ່ເຂົ້າເບືອ. ແຕ່ແຍກປະເພດເດີວ່າ ແກງແບບບ້ານໆແບບນີ້ຕ້ອງໃສ່ເຂົ້າເບືອປະມານໜຶ່ງ ນ້ອຍໆເນາະ. ຖ້າແກງໜໍ່ໄມ້ກໍຊິໃສ່ເຂົ້າເບືອຫຼາຍ ເພາະວ່າມັນຊິໜຽວຂົ້ນ ຕ້ອງການຄວາມໜຽວຂົ້ນ. ແຕ່ວ່າແກງທົ່ວໄປ ແກງເປັດ ແກງໄກ່ ແກງປາ ກໍຊິໃສ່ນ້ອຍໆ ເພາະ ອັນຄວາມຕ້ອງການອັນເຂົ້າເບືອບໍ່ໄດ້ໃຫ້ມັນໜຽວເນາະ ພຽງແຕ່ທຳໃຫ້ນ້ຳຊຸບຂອງມັນອະລ່ອຍ. ດຽວເຮົາຊິມາເດັດໃບຕູເນາະ. ໃບຕູກໍງາມຂະໜາດ ແຕ່ວ່າຫ່ຽວໄວ ຊື້ມື້ວານ. ຫຽວອວບໆເລີຍ. ຕາມຕົ້ນຫອມ ແລ້ວກໍສັບໝາກສະເຫວີ. ເຮົາຊິຟັກຄືຜັກໝາກຫຸ່ງເນາະ. ໝາກສະເຫວີນີ້ອ່ອນດີ ຕົວນ້ອຍ ຕົວໃຫຍ່ມັນຫົວແກ່ໂພດ. ໃສ່ຫຼາຍໆໄດ້ ເພາະວ່າເຮົາມັກກິນ. ເຮົາເນັ້ນຜັກເນາະ ເຮົາບໍ່ໄດ້ເນັ້ນຊີ້ນໄກ່. ໄກ່ເຮົາໃສ່ປະມານໜຶ່ງ ແຕ່ຜັກເຮົາໃສ່ຫຼາຍແດ່. ອ່ອນໆ ໝາກສະເຫວີນີ້ ເວລາແກງໃສ່ໄກ່ມັນຊິນົວຫອມໆ. ຢູ່ບ້ານນິຍົມເວລາງານແຕ່ງ ງານແຕ່ງ ຫຼື ງານຜູກແຂນຕໍ່ແຂນເນາະ ຊິແກງໝາກສະເຫວີ ຫຼື ໝາກຫຸ່ງເນາະ ໃສ່ໄກ່ ໃສ່ໝູ ເພາະມັນແຊບ ຂ້ອຍວ່າ. ແກງຢ່າງອື່ນບໍ່ແຊບປານໃດ ກາງໆນະ ແຕ່ວ່າໝາກສະເຫວີນີ້ແຊບ ສຳລັບບ້ານຂ້ອຍເນາະ ແຕ່ບ້ານອື່ນບໍ່ຮູ້ວ່າເຂົາໃສ່ຫຼືບໍ່. ບ້ານຂ້ອຍນີ້ມັກແຮງ ເອົາໄປຂົ້ວໃສ່ໝູກໍແຊບ ເອົາໄປຂົ້ວແບບ ໄປຂົ້ວໄປຜັດ. ກໍໜ້າຊິເຮັດໄດ້ຫຼາຍເມນູຢູ່ເນາະ ເພາະວ່າແຕ່ບ້ານຂ້ອຍມີແຕ່ວ່າແກງກັບໜຶ້ງກິນກັບແຈ່ວ ເອົາໄປຕົ້ມໄປແກງໄປຜັດໄດ້ໝົດ. ມັນຊິມີລົດຊາດຫວານກົມກ່ອມ. ຕະແດນ ມາເບິ່ງໄກ່ເຮົາເນາະ ສຸກແລ້ວ ເຮົາກໍເລີຍເອົາໃສ່ພິກແກງທີ່ເຮົາໄປຕຳເນາະ ໃສ່ລົງໄປ. ນ້ຳມັນບົກກໍເລີຍຊິເພີ່ມນ້ຳ ນ້ຳມັນເຫຼືອໜ້ອຍ ດຽວເອົານ້ຳກົ້ນຄົກໃສ່ນະ. ນ້ຳກົ້ນຄົກຂອງເຮົາ ເວລາໃສ່ເຄື່ອງແກງແລ້ວຫອມໆ ຫອມແຮງ. ນີ້ໜ້າຕາ ນີ້ເຮົາຊິໃສ່ຜັກທີ່ເຮົາຕຽມໄວ້ເນາະ ເອົາໝາກສະເຫວີລົງໄປກ່ອນ. ໃສ່ເຍອະໆເລີຍ. ແລ້ວເອົາຜັກອີ່ຕູ່ກັບຕົ້ນຫອມໄວ້ຂ້າງບົນເນາະ. ນີ້ ໃສ່ລົງໄປເຍອະໆເລີຍ. ໃສ່ຜັກລົງແລ້ວ ເຮົາກໍປິດຝາໄວ້ກ່ອນເນາະ ດຽວລໍມັນຟົດ ດຽວມາເບິ່ງອີກລອບໜຶ່ງ. ນ້ຳມັນຟົດ ຜັກໝາກສະເຫວີເປື່ອຍກໍສຸກເນາະ ແກງເຮົາກໍ ຕະແດນແຕນແຕນ ນີ້ຟົດແລ້ວ ແກງເຮົາຟົດແລ້ວເດີທຸກຄົນ ສຸກແລ້ວ. ວ່າເຮົາຕົ້ມໄກ່ດົນແລ້ວເນາະ ໄກ່ມັນເປື່ອຍແລ້ວ ຜັກນີ້ແປັບດຽວກໍເປື່ອຍ. ຂ້ອຍຊິມລົດຊາດເບິ່ງແລ້ວເນາະ ພໍດີແລ້ວ ແບບກົມກ່ອມ ບໍ່ຕ້ອງປຸງເພີ່ມ. ແຊບນົວແນ່ນອນ. ນ້ຳຮ້ອນກະເດັນໃສ່ພຸງ. ຫອມ ຕອນນີ້ຫອມແຮງ. ມາເດີ ມາກິນເຂົ້ານຳກັນແຊບໆ ມື້ນີ້ແກງໄກ່ບ້ານ ແຊບນົວແນ່ນອນ. ເດືອດແຮງແລ້ວ ສຸກແລ້ວ ເຮົາກໍປິດແກັສແລ້ວນະ. ຟຶບ ຮຽບຮ້ອຍ. ນີ້ ໜ້າຕາແກງໄກ່ບ້ານໃສ່ໝາກສະເຫວີຂອງເຮົາ ແຊບແທ້ແນ່ນອນ. ມາເດີທຸກຄົນ ມາກິນເຂົ້ານຳກັນບັດນີ້. ນີ້ ເບິ່ງໃກ້ໆ. ລາໄປກ່ອນເດີ ໄປແລ້ວ ສະບາຍດີ.